그 다음에 가기 전에 파울이가. 여러분들은 제가 다녀본 학교 중에서 학교 체제가 열정이 있는 학교는 파울. ເນາະ 여러분들 배워야 돼요. ເຊິ່ງວ່າຢູ່ໃນນີ້ເນາະ ຢູ່ໃນບັນດາໂຮງຮຽນເນາະ ທີ່ທາງອາຈານໂຈ້ເພິ່ນໄດ້ໃຫ້ການຊ່ວຍເຫຼືອເນາະ ໃນນັ້ນຈະມີໂຮງຮຽນເຕັກນິກວິຊາຊີບຢູ່ອຸດົມໄຊເນາະ ແລ້ວມີໂຮງຮຽນມັດທະຍົມແຫ່ງໜຶ່ງຢູ່ເມືອງປາກອູເນາະ ຖືວ່າຢູ່ຮາກຫຍ້າບໍ່ເນາະ ຢູ່ຮາກຫຍ້າ ແລ້ວກໍມີຢູ່ທາງສຸພັນນະວົງເນາະ ແຕ່ວ່າຢູ່ໃນນີ້ເນາະ ທີ່ວ່າເຫັນວ່າເປັນຕົວແບບໃນການດຳເນີນເອກະສານເນາະ ກ່ຽວກັບເລື່ອງການມອບທຶນການສຶກສາເນາະ ນີ້ອາຈານເຫັນວ່າເຮັດໄດ້ດີທີ່ສຸດຈະເປັນໂຮງຮຽນຢູ່ທາງເມືອງປາກອູເນາະ. 그러고 저는 사회봉사 단체나 국가의 지원이나 남의 도움을 받아가지고 여러분들한테 봉사를 하는 게 아니고 전부 다 제가 제 개인 사비로 합니다. ເຊິ່ງວ່າທຶນການສຶກສາເນາະ ບໍ່ວ່າຈະເປັນທຶນການສຶກສາ ຫຼືວ່າເງິນບໍລິຫານເນາະ ໃຫ້ແກ່ທາງໂຮງຮຽນນີ້ເນາະ ກໍຄືຈະບໍ່ແມ່ນໄດ້ຮັບມາຈາກພາກສ່ວນໃດພາກສ່ວນໜຶ່ງຂອງລັດ ຫຼືວ່າຈາກເອກະຊົນໃດໜຶ່ງມາເນາະ ອັນນີ້ມັນຈະໃຊ້ງົບປະມານສ່ວນຕົວຂອງທາງອາຈານໂຈ້ເພິ່ນເອງເນາະ. 근데 여러분들한테 이렇게 하기 위해서요. 제가 오면은 루앙프라방 제가 잠을 자는 곳은 게스트하우스에서 자요. 호텔에서 안 자는데 왜? 그 돈을 아껴야 여러분들한테 뭐라도 하나 더 해줄 수 있기 때문에. 제 돈으로 하기 때문에 제가 아낍니다. ເຊິ່ງວ່າການທີ່ອາຈານເຂົ້າມາປະເທດລາວເນາະ ກໍຄືມາປະເທດລາວ ແລ້ວກໍມາຫຼວງພະບາງນີ້ເນາະ ເພິ່ນກໍຈະບໍ່ໄດ້ໄປເລືອກນອນຢູ່ໃນໂຮງແຮມເນາະ ເພິ່ນກໍຈະໄປເລືອກນອນຢູ່ໃນບັນດາບ້ານພັກເນາະ ທີ່ລາຄາຖືກ ເພື່ອຫຍັງ? ເພື່ອທີ່ຈະໄດ້ມີເງິນເຫຼືອຫຼາຍນະ ໃນການທີ່ຈະເອົາມາຊ່ວຍເຫຼືອໃຫ້ແກ່ບັນດານ້ອງນັກສຶກສາ ແລ້ວກໍບັນດາໂຮງຮຽນເຮົານີ້ເນາະ. 학생 여러분, 수파나봉 대학교나 우dom사이 기술대학교에 진학하는 학생들은 제가 전부 다 여러 이 학교에서 진학을 하면은 장학금을 드리겠습니다. 그리고 여러분들이 한국으로 유학을 오고 싶으면 다 제 한국의 대학교에 초청해가지고 거기서 공부하고 돈도 벌고 기술도 배우고 하실 수 있도록 해드리겠습니다. ອັນນີ້ມັນຈະເວົ້າໃຫ້ແກ່ນັກສຶກສາ ນັກຮຽນເຮົານີ້ເນາະ ກໍຄືຜູ້ທີ່ນັກຮຽນທີ່ຢູ່ໃນທີ່ນີ້ເນາະ ຜູ້ທີ່ຮຽນຈົບຢູ່ນີ້ ຈົບສາມັນແລ້ວ ໄປຮຽນຕໍ່ຢູ່ມະຫາໄລສຸພັນນະວົງ ໂດຍສະເພາະແມ່ນພາກວິຊາພາສາເກົາຫຼີ ຫຼືໄປຮຽນຕໍ່ຢູ່ທີ່ໂຮງຮຽນເຕັກນິກວິຊາຊີບຢູ່ອຸດົມໄຊນັ້ນເນາະ ອາຈານໂຈ້ເພິ່ນຈະໃຫ້ທຶນການສຶກສາຕໍ່ໃຫ້ເລີຍເນາະ. ນອກຈາກນັ້ນ ຜູ້ທີ່ຕ້ອງການຢາກໄປຮຽນຕໍ່ຢູ່ທີ່ປະເທດເກົາຫຼີ ອາຈານໂຈ້ເພິ່ນກໍຈະສ້າງໂອກາດໃຫ້ເນາະ ເປີດໂອກາດໃຫ້ໄດ້ໄປຮຽນຕໍ່ເນາະ. 한국에 오고 싶은 학생들 손 들어보세요. ຜູ້ໃດທີ່ວ່າຢາກໄປຮຽນຕໍ່ຢູ່ທີ່ປະເທດເກົາຫຼີ ລອງຍົກມືຂຶ້ນເບິ່ງດູ. 열심히 하세요. 그럼 열심히 하세요. ເອົາ ຄັນຢາກໄປແລ້ວຕັ້ງໃຈຮຽນເດີ. 한국에 오면 저희 집에서 자면 돼요. ເນາະ ຢູ່ປະເທດເກົາຫຼີເນາະ ຜູ້ໃດຢາກໄປຮຽນແລ້ວຕັ້ງໃຈຮຽນເນາະ ໄປແລ້ວອາຈານໂຈ້ເພິ່ນຈະຊ່ວຍເຫຼືອເຕັມທີ່.สู้ ໆ ສູ້ໆ ເດີ ສູ້ໆ. 감사합니다. ຂໍຂອບໃຈ. 여러분, 사랑해요. 열심히 공부, 선생님들 말 잘 듣고 열심히 공부하세요. ເອົາ ຫວັງວ່ານັກຮຽນເນາະ ຈະຟັງຄວາມອາຈານເນາະ ແລ້ວກໍຕັ້ງໃຈຮຽນ. 참석하신 기빈들을 위해서 일어서서 박수 한번 치세요. ແລ້ວກໍໃຫ້ນັກຮຽນເຮົານີ້ເນາະ ລຸກຂຶ້ນຕົບມືຊົມເຊີຍໃຫ້ແກ່ບັນດາທ່ານຮອງເຈົ້າເມືອງ ທ່ານ